າຍດີ ຕອນນີ້ FC ເຮົາກໍມາຮອດແລ້ວ ມາຮອດເປົ້າໝາຍຂອງເຮົາແລ້ວ ຄືເຮົາຈະມາເອົາເຂົ້າໜົມປັງເນາະ ຕາມພາລະກິດຂອງພວກເຮົານີ້. ຮ້ານຢູ່ນີ້ນີ້ ຮ້ານເນາະ ຮ້ານຕົວສີແດງໆນີ້ ເປັນຮ້ານຂາຍເຂົ້າໜົມປັງ ແຕ່ວ່າເຂົ້າໜົມປັງຮ້ານເຮົາມັນໝົດ ເຮົາກໍເລີຍມາຢືມນຳເຂົາເຈົ້າຢູ່ຫຼັກ 15 ຂອງເຮົາຢູ່ຫຼັກ 21. ດຽວເຮົາກໍຊິຂີ່ລົດໄປໂຄ້ງຢູ່ພຸ້ນກັບຄືນມາເນາະ. ດຽວເຮົາຊິໄປຈອດໜ້າຮ້ານເຂົາເຈົ້າເລີຍເນາະ. ສະບາຍດີ ມາຢືມເຄື່ອງຫັ້ນນະ ມາຢືມເຄື່ອງ ຫຼັກ 21. ຮະ ອໍ ໂອເຄ ມາຮອດແລ້ວທຸກຄົນ ຮອດຫຼັກ 15. ລາວກຳລັງຊິໄປເອົາຢູ່ເຮືອນມາໃຫ້ວ່າຊັ້ນເດ. ຂອງເຮົາຂາຍໝົດໄວກໍມັກມາຢືມເຂົາເຈົ້າຢູ່ນີ້ແຫຼະ ມາຢືມກັນຢູ່ນີ້ທຸກຄົນ. ຫຼັກ 15 ຢູ່ຕະຫຼາດຫຼັກ 15 ເລີຍ ມີສາຂາໜຶ່ງ ມີສາຂາໜຶ່ງຢູ່ຫຼັກ 15 ນີ້. ອັນນີ້ເປັນຕະຫຼາດ ຕະຫຼາດຕາລີ. ຄັນວ່າມີຮ້ານຕັດຫຍອກຕັດຫຍິບນີ້ຄືຊິຄັກເວີຍເນາະ. ນີ້ ສາຂາຫຼັກ 15 ໝ່ອງທີ່ເຮົາມາຢືມ ມາຢືມເຂົ້າຈີ່ ຢືມເຂົ້າຈີ່ ຢືມຂະໜົມປັງ. ລາວກຳລັງຊິໄປເອົາຢູ່ເຮືອນ. ອໍ ເຮືອນລາວຢູ່ໃນພຸ້ນທຸກຄົນ ເຮືອນລາວຢູ່ໃນ. ໂອ້ ບໍ່ຮູ້ວ່າເຂົ້າໄປໃນນີ້ມີບ້ານມີເຮືອນເຂົາເຈົ້າຢູ່ພຸ້ນເນາະ. ດຽວມາລໍລຸ້ນເບິ່ງ ດຽວລາວໄປເອົາຂະໜົມປັງ ແລ້ວເຮົາກໍຊິຄ່ອຍຖ່າຍໃຫ້ເບິ່ງກັນແລ້ວກັນ. ເຈົ້າຂອງຮ້ານມາແລ້ວ. ຮະ ກັບເຈ້ຍຫໍ່ມັນນະ 100 ໜຶ່ງນະ. ອັນນີ້ມັນປັງແລ້ວແມ່ນບໍ່? ເຈ້ຍຫໍ່ຢູ່ໃນຕິ ກັບເຈ້ຍຫໍ່ 100 ໜຶ່ງ. ນີ້ ຂະໜົມປັງແກັດໜຶ່ງ ແລ້ວກໍກັບເຈ້ຍຫໍ່ 100 ໜຶ່ງ 100 ໜຶ່ງ. ຕັບລະ 100 ປະ? ໄດ້ຂາຍດີວະ? ພໍໄດ້ຢູ່ ອາກາດໜາວພໍໄດ້. ຢູ່ນີ້ມັນຕະຫຼາດໜ້າຈະໄດ້ຫຼາຍຢູ່. ເປັນບາງມື້ແຫຼະອ້າຍ. ວ່າ ຊຸມອ້າຍຢູ່ພຸ້ນລະ ມັນເປັນທາງຜ່ານເຂົາຊື່ໆ. ບໍ່ໄດ້ນະ ໃສ່ຊີ້ນເພີ່ມບໍ່ໄດ້. ໂອເຄ ຂອບໃຈເດີ ດຽວຊິເອົາມາໃຫ້. ອັນຢູ່ທາງໃນຮ້ານ ໃນຕະຫຼາດນີ້ກໍມີຮ້ານຕັດຫຍິບຫວາ? ຮ້ານຕັດຫຍິບຫວາ? ທີ່ຢູ່ແຈ ແຈເໜືອພຸ້ນຕິ? ແມ່ນ ມັນເປັນຮ້ານໄຝເຂັງ ແລ້ວຕັດຫຍິບໄປບ່ອນໄຝເຂັງ. ໂອເຄ ຂອບໃຈ ຂອບໃຈ ຂອບໃຈ. ໄປກ່ອນທຸກຄົນ. ຫຼັກ 15 ຫາຫຼັກ 21 6 ຫຼັກ. ນີ້ ເບິ່ງນີ້ ນີ້ ໃຫຍ່ໃສ່ກໍຊ່ຳນີ້ຊື່. ໂອ້ຍ ນີ້ ສອງຢ່າງນີ້ ເອົາ ນີ້ ເອົາ ຕັບລະ 100 ເຫັນລາວຈັບມາຕັບດຽວ. ໃສ່ ໃສ່ຫຍັງແຫຼະ? ເອົາເຂົ້າຈີ່ໄປໃສ່ຫັ້ນ. ຮະ? ເອົາເຂົ້າຈີ່ໃສ່ຫັ້ນ. ເຂົ້າຈີ່ອັນໃດຕື່ມ? ເຂົ້າໜົມປັງນີ້. ພາລະກິດຕໍ່ອີກແລ້ວ ພາລະກິດ ພາລະກິດຊ້ອນພາລະກິດ. ຮ້ານໃດ? ຮ້ານຕະຫຼາດນ້ອຍພຸ້ນນະ. ປາດໂທ້ ກໍເຮັດສອງຖົງ. ແຕ່ບໍ່ແມ່ນຕະຫຼາດນ້ອຍ ຍັງບໍ່ທັນຮອດຕະຫຼາດລົງຄ້ອຍຫັ້ນນະ. ກໍຮ້ານດຽວ ຮ້ານໃໝ່ຫັ້ນຕົວະ. ປາດໂທ້ ຍັງວ່າໄກແທ້ວະ. ໄກຢູ່ໃສ? ຮ້ານບ່ອນເກົ່າເຈົ້າໃສ່ແຕ່ກີ້ຫັ້ນນະ ສະໄໝນັ້ນນະ ແຕ່ວ່າບໍ່ຮອດເທື່ອ. ກໍເຂດດຽວຫັ້ນຕົວະ. ເອົ້າ ພໍດີຊິເລາະໄປເບິ່ງຮ້ານຕັດຫຍິບແດ່ທຸກຄົນ ໄປເບິ່ງເຄື່ອງເບິ່ງຂອງແດ່. ເອົ້າ ພາລະກິດຊ້ອນພາລະກິດ. ເຂົ້າ ເອົາ ຄລິບນີ້ກໍຝາກໄວ້ສ່ຳນີ້ແຫຼະ ພໍ້ກັນໃໝ່ໃນຄລິບໜ້າເດີ. ມາຮອດແລ້ວ ຈອດເຖິງແລ້ວ.